ຕອນນີ້ພ້ອມແລ້ວ ໄປພົບກັບນາງສາວງາມຜູ້ເຂົ້າປະກວດຮອບຊິງຊະນະເລີດເນາະ. ຈະໄດ້ເຫັນການປະກວດໂສມ ຍ່າງໂຊອີກຮອບໜຶ່ງ ແລ້ວກໍພ້ອມດ້ວຍຄວາມຮູ້ ການຕອບຄຳຖາມ ໄຫວພິບຕ່າງໆເນາະ ຄວາມຮູ້ສາມາດທີ່ນ້ອງມີມື້ນີ້ຈະເອົາມາປາກົດສູ່ສາຍຫູສາຍຕາ ກໍຄືທັງຄະນະກຳມະການ ແລະກໍທ່ານຜູ້ຊົມທາງບ້ານວ່າ ນາງສາວເມືອງແອດສາມາດເຮັດໄດ້ທຸກສິ່ງທຸກຢ່າງເນາະ. ບໍ່ວ່າຈະເປັນຄວາມງາມ ທາງດ້ານຄວາມງາມ ຄວາມເປັນວັດທະນະທຳ ຄວາມຮູ້ຄວາມສາມາດນະ. ພົບກັບນາງສາວຜູ້ເຂົ້າປະກວດນຳເບີທີ 1 ເນາະ ໄດ້ແກ່ນາງສາວສົມໄພ ພຽນພັນທອງວິໄລເນາະ. ຂໍສຽງຕົບມືດັງໆເນາະ ຜູ້ເຂົ້າປະກວດໝາຍເລກທີ 1. ເຊີນນ້ອງຢືນທາງໜ້າເລີຍເນາະ ຕອບຄຳຖາມກ່ອນເນາະ ໄປໃກ້ໆໄມເລີຍເນາະ ຂໍໂທດຫຼາຍໆ. ເຈົ້າ ຄຳຖາມເນາະ ຂໍເຊີນນ້ອງຈົດເລືອກຄຳຖາມໄດ້ເລີຍເນາະ ຕອນນີ້. ນ້ອງເລືອກໄດ້ຄຳຖາມທີ 5 ເນື້ອໃນຂອງຄຳຖາມມີຢູ່ວ່າ ເມືອງແອດແບ່ງອອກຈາກເມືອງຊຽງຄໍ້ໃນວັນທີ ເດືອນ ປີໃດ? ຂໍຂອບໃຈສຳລັບຄຳຖາມເນາະ. ກ່ອນອື່ນເມດ ຮຽນຄະນະກຳມະການທີ່ເຄົາລົບ ແລະ ນັບຖື ແລະ ບັນດາທ່ານແຂກຜູ້ມີກຽດທຸກໆທ່ານ, ນ້ອງຂໍຕອບ ເມືອງແອດແບ່ງອອກຈາກເມືອງຊຽງຄໍ້ ໃນວັນທີ 10 ເດືອນ 10 ປີ 1997. ຂໍຂອບໃຈ. ຂໍສຽງຕົບມືເດີພີ່ນ້ອງ. ຂໍສຽງຕົບມື ຂໍສຽງຕົບມືແດ່ ກັບຄວາມງາມຂອງນ້ອງເຮົາ ນາງສາວເມືອງແອດ ຄວາມເປັນວັດທະນະທຳ ການນຸ່ງຖື ຫຼັກຮີດຄອງປະເພນີຂອງບັນດາເຜົ່າແຕ່ລະເຜົ່າຢູ່ໃນເມືອງແອດເນາະ ມີຄວາມຮັກແພງ ມີຄວາມສາມັກຄີ ໂດຍສະເພາະການຕ້ອນຮັບຂັບສູ່ແຂກຕ່າງດ້າວທ້າວຕ່າງແດນດ້ວຍນ້ຳຈິດນ້ຳໃຈ ຮອຍຍິ້ມ ການທັກທາຍສະບາຍດີ ລົງທ້າຍດ້ວຍສະຫຼະເອີເນາະ. ພົບກັບຜູ້ເຂົ້າປະກວດໝາຍເລກທີ 2 ໄດ້ແກ່ນາງຄຳໄຂ ເພັງອຸລາ ເພັງອຸສາເນາະ ຂໍໂທດ. ຂໍສຽງຕົບມືເດີພີ່ນ້ອງ ເພື່ອເປັນກຽດໃຫ້ກັບນ້ອງເຮົາໄດ້ຜ່ານເຂົ້າຮອບຄັ້ງນີ້ເນາະ ໃນຈຳນວນ 20 ນ້ອງ. ເອົາ ເຊີນຄຳຖາມ. ສຳລັບຄຳຖາມ ນ້ອງຈົກໄດ້ຄຳຖາມທີ 13 ງາມດີວິເສດເນາະ. ສຳລັບນ້ອງ ຢາກໃຫ້ເມືອງແອດພັດທະນາດ້ານໃດ ແລະ ຍ້ອນຫຍັງ? ທົບທວນຄຳຖາມ. ສຳລັບໂຕນ້ອງ ຢາກໃຫ້ເມືອງແອດພັດທະນາດ້ານໃດ ຍ້ອນເຫດຜົນຫຍັງ? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ, ສຳລັບນ້ອງຢາກໃຫ້ເມືອງແອດພັດທະນາເປັນຕົ້ນແມ່ນ ພັດທະນາເສັ້ນທາງ, ການຈັດສັນຕົວເມືອງ ເພື່ອເປັນທີ່ດຶງດູດຂອງນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ຂໍຂອບໃຈ. ຂໍສຽງຕົບມື ຂໍສຽງຕົບມື. ສຸດຍອດກ່ຽວກັບການຕອບຄຳຖາມເນາະ. ສຸດຍອດເນາະ ກັບຄວາມມີເປັນວັດທະນະທຳຂອງພີ່ນ້ອງບັນດາເຜົ່າເມືອງແອດເຮົາອີ່ຫຼີເນາະ. ສຸດຍອດ ທຸກໆຊົນເຜົ່າເນາະ. ມື້ນີ້ພວກເຮົາມາເບິ່ງພ້ອມໆກັນ ໂດຍສະເພາະແມ່ນຊາວໂລກເດີເນາະ. ຜູ້ໃດຢາກເຫັນກ່ຽວກັບເລື່ອງຄວາມເປັນວັດທະນະທຳຂອງເຜົ່າເມືອງແອດຂອງພວກເຮົາ ແຂວງຫົວພັນ ມາໄດ້ເລີຍເນາະ. ຍິນດີຕ້ອນຮັບທຸກໆທ່ານດ້ວຍການຕ້ອນຮັບ ທັກທາຍສະບາຍດີຈາກແຂວງບ້ານແຂວງເມືອງ. ຜູ້ເຂົ້າປະກວດໝາຍເລກທີ 3 ນາງຄຳແພງ ບຸນມີໄຊ. ຊົນເຜົ່າລາວລຸ່ມບ້ານລູ່ເນາະ ມສ ເມືອງແອດ ສົ່ງເຂົ້າປະກວດມາ ສົ່ງເຂົ້າປະກວດ. ສຳລັບຄຳຖາມນ້ອງຈົກໄດ້ ຄຳຖາມໝາຍເລກທີ 22 ກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກເມືອງແອດ ໄດ້ໄຂຂຶ້ນວັນທີ ເດືອນ ປີເດີ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ ຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ ກອງປະຊຸມໃຫຍ່ຄັ້ງທີ 4 ໄດ້ໄຂຂຶ້ນໃນວັນທີ 14 ເຖິງວັນທີ 15 ເດືອນ 12 ປີ 2014 ຂໍຂອບໃຈ. ຂໍສຽງຕົບມືດັງໆ ແມ່ນບໍ່ພີ່ນ້ອງ ແມ່ນບໍ່? ນອກຈາກຈະມີຄວາມງາມແລ້ວເນາະ ສາມາດມີຄວາມໄຫວພິບ ມີຄວາມຮູ້ ມີຄວາມສະຫຼາດ ກ່ຽວກັບການຕອບຄຳຖາມຈາກຄະນະກຳມະການເຮົາດ້ວຍຄ່ອງແຄ້ວ ສີໜ້າຍິ້ມແຍ້ມແຈ່ມໃສເນາະ. ພົບກັບນາງສາວຜູ້ເຂົ້າປະກວດໝາຍເລກທີ 4 ໄດ້ແກ່ນາງ ຕາລີ ວິໄລພອນ ຊົນເຜົ່າໄຕແດງ ບ້ານນາຮີດ ໂຮງຮຽນ ມສ ແອດ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ໝາຍເລກທີ 10 ວັນສ້າງຕັ້ງສະຫະພັນແມ່ຍິງລາວ ແມ່ນວັນທີ ເດືອນ ປີໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນ ຮຽນຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ, ນ້ອງຂໍຕອບ ວັນສ້າງຕັ້ງແມ່ຍິງລາວ ແມ່ນວັນທີ 20 ເດືອນ 7 ປີ 1955 ຂໍຂອບໃຈ. ຂໍສຽງຕົບມືອີກເທື່ອໜຶ່ງ ກັບການຕອບຄຳຖາມຂອງນ້ອງເຮົາເນາະ ນາງຕາລີ ວິໄລພອນ ຈາກຊົນເຜົ່າໄຕແດງເນາະ. ເຖິງວ່າຈະເປັນຊົນເຜົ່າໄຕແດງ, ຊົນເຜົ່າໄຕດຳ, ຊົນເຜົ່າລາວ, ຊົນເຜົ່າມົ້ງ ແລະກໍຫຼາຍໆຊົນເຜົ່າທີ່ຢູ່ເມືອງແອດຂອງພວກເຮົາເນາະ. ນອກຈາກຈະມີຄວາມງາມແລ້ວ ກໍຍັງເປັນການສົ່ງເສີມວັດທະນະທຳການນຸ່ງຖື ຕາມຮີດຄອງປະເພນີຂອງພີ່ນ້ອງເຜົ່າເມືອງແອດຂອງພວກເຮົາເນາະ. ສຸດຍອດຂອງນາງສາວເມືອງແອດຂອງເຮົາ. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 7 ນາງປິນແກ້ວ ແສນສິງແກ້ວ ຊົນເຜົ່າກຶມມຸ ບ້ານຊຽງຄູນ ໂຮງຮຽນ ມສ ຊຽງຄູນ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ໝາຍເລກຄຳຖາມທີ 7 ເນາະ. ເຮືອນສາມນ້ຳສີ່ຂອງແມ່ຍິງລາວມີຫຍັງແດ່? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ ເຮືອນສາມມີ ເຮືອນຖົມ, ເຮືອນຄົວ, ເຮືອນນອນ, ນ້ຳສີ່ມີ ນ້ຳດື່ມ, ນ້ຳເຊີ, ນ້ຳເຈີ ແລະ ນ້ຳປູນ. ຂໍຂອບໃຈ. ຂໍສຽງຕົບມື. ສຸດຍອດ ສຸດຍອດເນາະ. ບໍ່ວ່າຈະເປັນຊົນເຜົ່າກຶມມຸ ທຸກໆຊົນເຜົ່າວ່າຊີ້ສາເນາະ, ນ້ອງກໍມີຄວາມສາມາດ ມີຄວາມງາມ ແລະກໍມີຄວາມຮູ້ຄວາມສາມາດຄືກັບທຸກໆເຜົ່າເນາະ ທີ່ຢູ່ໃນເມືອງແອດຂອງພວກເຮົາ ກໍຄືຢູ່ທົ່ວປະເທດເນາະ. ບັນດາທ່ານເຮົາກໍເລືອກໆຊ່ວຍກັນເນາະ ໃຫ້ຄະແນນຊ່ວຍກັນພ້ອມໆກັນ. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 9 ນາງສົມຫວັງ ມອນພະຈັນ ຊົນເຜົ່າລາວລຸ່ມ ເມືອງຊຽງຄູນ ໂຮງຮຽນ ມສ ຊຽງຄູນ ສົ່ງເຂົ້າປະກວດ. ສຳລັບຄຳຖາມ ນ້ອງຈົກໄດ້ຄຳຖາມໝາຍເລກທີ 23. ປັດຈຸບັນເມືອງແອດໄດ້ປະກາດເປັນບ້ານວັດທະນະທຳແລ້ວຈັກບ້ານ ແລະ ມີຄອບຄົວວັດທະນະທຳຈັກຄອບຄົວ? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ທ່ານແຂກຜູ້ມີກຽດທຸກໆທ່ານ, ນ້ອງຂໍຕອບ ເມືອງແອດມີບ້ານວັດທະນະທຳແລ້ວ 46 ບ້ານ, ມີຄອບຄົວວັດທະນະທຳ 2876 ຄອບຄົວ. ຂໍຂອບໃຈ. ຂໍສຽງຕົບມືດັງໆ. ສຸດຍອດ ສຸດຍອດ. ອ້າວ ສຸດຍອດເນາະ ກັບຄວາມງາມ ຄວາມໜ້າຮັກ ຄວາມເປັນວັດທະນະທຳເນາະ. ອັນນີ້ແຫຼະເນາະ ເມືອງແອດເນາະ ທີ່ນີ້ເມືອງແອດ ວ່າຊີ້ສາ ນາງສາວເມືອງແອດ ກໍຄືນາງສາວບັນດາເຜົ່າ. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 11 ນາງສິນນິສາ ບຸນລາພອນ ຊົນເຜົ່າລາວລຸ່ມ ບ້ານດ້າຍ ໂຮງຮຽນ ມສ ແອດ ສົ່ງເຂົ້າປະກວດ. ສຳລັບຄຳຖາມ ນ້ອງຈົກໄດ້ໝາຍເລກທີ 12 ໃນນາມນ້ອງເປັນແມ່ຍິງລາວ ນ້ອງມີທັດສະນະແນວໃດ ເພື່ອປົກປັກຮັກສາ ແລະ ສົ່ງເສີມ ແລະ ເສີມຂະຫຍາຍວັດທະນະທຳລາວ? ທົບທວນຄຳຖາມອີກເທື່ອໜຶ່ງເນາະ. ໃນນາມນ້ອງ ເອງເປັນແມ່ຍິງລາວ, ນ້ອງມີທັດສະນະແນວໃດເພື່ອປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳລາວ? ໂດຍ ຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ ໃນນາມນ້ອງເອງ ຈະເປັນແບບຢ່າງການນຸ່ງຖື, ການປາກເບົາ ໃນສະຖານທີ່ຕ່າງໆ ເປັນເອກະລັກຂອງລາວເຮົາ. ຂໍຂອບໃຈ. ຂໍສຽງຕົບມື, ຂໍສຽງຕົບມື. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 12 ນາງໄມວັນ ພົມຄຳດີ ຈາກຊົນເຜົ່າລາວລຸ່ມ ບ້ານສໍ ໂຮງຮຽນ ມສ ຊຽງຄູນ ເປັນຜູ້ສົ່ງເຂົ້າປະກວດເນາະ. ຄຳຖາມທີ່ນ້ອງຈົກໄດ້ ໝາຍເລກທີ 16 ຄຳຂວັນຂອງເມືອງແອດ ທີ່ກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກເມືອງແອດກຳນົດເອົາ ຂຽນວ່າແນວໃດ? ໂດຍ ຂອບໃຈສຳລັບຄຳຖາມ. ກ່ອນອື່ນໝົດ, ຮຽນຄະນະກຳມະການ ແລະ ແຂກຜູ້ມີກຽດທຸກໆທ່ານ, ນ້ອງຂໍຕອບ ສ້າງເມືອງແອດໃຫ້ເປັນເມືອງຜະລິດກະສິກຳ, ຫັດຖະກຳ ຕິດພັນກັບການຄ້າ, ການບໍລິການ ແລະ ການທ່ອງທ່ຽວ. ຂໍຂອບໃຈ. ຂໍສຽງຕົບມື, ຂໍສຽງຕົບມື. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 16 ນາງມະລີ ມະລິ ເນາະ ຂໍໂທດ ພົມວິຂຽນ ຊົນເຜົ່າລາວລຸ່ມ ເມືອງແອດ ໂຮງຮຽນ ມສ ແອດ ເປັນຜູ້ສົ່ງເຂົ້າປະກວດ. ສຳລັບຄຳຖາມ, ນ້ອງຈົກໄດ້ຄຳຖາມໝາຍເລກທີ 9 ວັດວາອາຮາມທີ່ຊາວເທດສະບານເມືອງແອດເຄົາລົບບູຊາມີຊື່ວ່າແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນ, ຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ ວັດວາອາຮາມທີ່ຊາວເມືອງແອດເຄົາລົບນັບຖື ມີຊື່ວ່າ ວັດສີຄູນເມືອງ. ຂໍຂອບໃຈ. ຂໍສຽງຕົບມື, ຂໍສຽງຕົບມື. ແມ່ນບໍ່ພີ່ນ້ອງ, ແມ່ນບໍ່? ສຸດຍອດນະ. ນອກຈາກຈະມີຄວາມງາມແລ້ວ ຍັງມີຄວາມສະຫຼາດ, ໄຫວພິບ, ມີຄວາມຮູ້, ມີຄວາມສາມາດ, ສາມາດເທົ່າທຽມກັບແມ່ຍິງເຂດອື່ນ, ເມືອງອື່ນ, ປະເທດອື່ນອີກເນາະ. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 17 ນາງນ້ຳເຜິ້ງ ກຽນຫອມສົມບັດ ຊົນເຜົ່າລາວລຸ່ມ ເມືອງແອດ ມສ ເມືອງແອດເປັນຜູ້ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໝາຍ າຍເລກທີ 18 ພວກນ້ອງເປັນຄົນລຸ້ນໃໝ່ ເປັນຜູ້ສືບທອດພາລະກິດ ຢາກໃຫ້ເມືອງແອດພັດທະນາດ້ານໃດ ຍ້ອນຫຍັງ? ທົບທວນຄຳຖາມບໍ່? ທົບທວນຄຳຖາມອີກທີໜຶ່ງ. ພວກນ້ອງເປັນຄົນລຸ້ນໃໝ່ ເປັນຜູ້ສືບທອດພາລະກິດ ຢາກໃຫ້ເມືອງແອດພັດທະນາດ້ານໃດ ຍ້ອນຫຍັງ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ ຂໍຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ. ນ້ອງຂໍຕອບ ຂໍໂທດ ຂໍອີກເທື່ອໜຶ່ງເນາະ. ພວກນ້ອງເປັນຄົນລຸ້ນໃໝ່ ເປັນຜູ້ສືບທອດພາລະກິດ ຢາກໃຫ້ເມືອງແອດພັດທະນາດ້ານໃດ ຍ້ອນຫຍັງ? ພັດທະນາທາງດ້ານເສດຖະກິດ, ຊີວິດການເປັນຢູ່ຂອງປະຊາຊົນ. ຂໍຂອບໃຈ. ຂໍສຽງຕົບມືແດ່. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 18 ນາງ ວັນພອນ ແກ້ວວິໄລ ຊົນເຜົ່າລາວລຸ່ມ ບ້ານລູ່ ໂຮງຮຽນ ມສ ແອດ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ຄຳຖາມໝາຍເລກທີ 17 ຢາກໃຫ້ເມືອງແອດເປັນເມືອງທີ່ໜ້າຢູ່ ພວກເຮົາທຸກຄົນຈະຕ້ອງເຮັດແນວໃດ? ໂດຍ ຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ ຢາກໃຫ້ເມືອງແອດເປັນເມືອງທີ່ໜ້າຢູ່ ພວກເຮົາທຸກຄົນຈະຕ້ອງເປັນເຈົ້າການ ປົກປັກຮັກສາສິ່ງແວດລ້ອມ, ປະຕິບັດແບບແຜນການຈັດສັນຜັງເມືອງ ແລະ ຕາມວິໄສທັດພັດທະນາເມືອງ. ຂໍຂອບໃຈ. ຂໍສຽງຕົບມືແດ່. ພົບກັບຜູ້ເຂົ້າປະກວດໝາຍເລກທີ 19 ນາງ ແອນຈີ ມາໄລຈັນ ຊົນເຜົ່າລາວລຸ່ມ ເມືອງແອດ ໂຮງຮຽນ ມສ ແອດ ເປັນຜູ້ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ຄຳຖາມໝາຍເລກທີ 2 ເມືອງແອດມີຊາຍແດນຕິດກັບເມືອງໃດແດ່? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນທ່ານຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ ທິດຕາເວັນອອກຕິດກັບເມືອງຊຽງຂໍ້, ທິດຕາເວັນຕົກຕິດກັບເມືອງສອນ ແລະ ເມືອງສົບກົບ ສສ ຫວຽດນາມ, ທິດເຕີຕິດກັບເມືອງຊຳເໜືອ ແລະ ທິດເໜືອຕິດກັບເມືອງຊົງມາ ສສ ຫວຽດນາມ. ຂໍຂອບໃຈ. ຂໍສຽງຕົບມືແດ່. ນອກຈາກຈະມີຄວາມງາມແລ້ວເນາະ ເທົ່າທຽມກັບເຂດອື່ນເນາະ ນ້ອງຍັງມີຄວາມສາມາດ ມີຄວາມໄຫວພິບ ມີຄວາມສະຫຼາດ ກ່ຽວກັບການຕອບຄຳຖາມ. ອັນນີ້ກະສຳລັບ ເນາະ. ເຈົ້າ ອັນນີ້ກໍພາກພູມໃຈເນາະ. ພົບກັບຜູ້ເຂົ້າປະກວດໝາຍເລກທີ 20 ນາງຄຳແພງ ແສງອາລົມ ຊົນເຜົ່າໄຕແດງ ບ້ານນາຂວາງ ຈາກໂຮງຮຽນ ມສ ນາພຽງ. ສຳລັບຄຳຖາມ ນ້ອງຈົບໄດ້ໝາຍເລກທີ 4 ລະບົບການປົກຄອງຢູ່ ສປປ ລາວ ມີຈັກຂັ້ນ ຄືຂັ້ນໃດແດ່? ໂດຍ ຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ບັນດາທ່ານແຂກຜູ້ມີກຽດທຸກທ່ານ, ນ້ອງຂໍຕອບ ລະບົບການປົກຄອງຢູ່ ສປປ ລາວ ມີຢູ່ສີ່ຂັ້ນ ຄື ໜຶ່ງ ຂັ້ນແຂວງ, ສອງ ຂັ້ນເມືອງ, ສາມ ຂັ້ນບ້ານ ແລະ ຂັ້ນ ຂໍອີກຄັ້ງໜຶ່ງເນາະ ທົບທວນຄຳຖາມເນາະ. ຂັ້ນສູນກາງ. ຮະ ໄດ້ແລ້ວບໍ່? ຂໍອີກຄັ້ງໜຶ່ງເນາະ ອະນຸຍາດ ຂໍໂທດຫຼາຍໆ ຄະນະກຳມະການເນາະ. ລະບົບການປົກຄອງຢູ່ ສປປ ລາວ ມີຈັກຂັ້ນ ຄືຂັ້ນໃດແດ່? ລະບົບການປົກຄອງຢູ່ ສປປ ລາວ ມີຢູ່ສີ່ຂັ້ນ ຄື ຂັ້ນແຂວງ, ຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ. ຂໍຂອບໃຈ. ຂໍສຽງຕົບມືໃຫ້ນ້ອງ. ພົບກັບຜູ້ເຂົ້າປະກວດໝາຍເລກທີ 21 ນາງສົມຜິວ ແພງບຸນມາ ຊົນເຜົ່າລາວລຸ່ມ ເມືອງແອດ ໂຮງຮຽນ ມສ ແອດ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົບໄດ້ ໄດ້ແກ່ໝາຍເລກ ໝາຍເລກທີ 1 ເມືອງແອດປະກອບມີຈັກບ້ານ ແລະ ມີຈັກຊົນເຜົ່າ ຄືຊົນເຜົ່າໃດແດ່? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນ ຮຽນຄະນະທ່ານແຂກຜູ້ທີ່ມີກຽດ, ຄະນະຮັບຜິດຊອບ, ກຳມະການຜູ້ທີ່ເຄົາລົບ ແລະ ນັບຖື, ນ້ອງຂໍຕອບ ເມືອງແອດມີ 77 ບ້ານ ແລະ ຫົກເຜົ່າ ຄື ໜຶ່ງ ລາວ, ສອງ ໄຕ, ສາມ ອິວມຽນ, ສີ່ ກຶມມຸ, ຫ້າ ມົ້ງ, ຫົກ ຊິງມູນ. ຂໍຂອບໃຈ. ຂໍສຽງຕົບມືດັງໆ. ສຸດຍອດ ສຸດຍອດຂອງການຕອບເນາະ ກ່ຽວກັບຊົນເຜົ່າທີ່ວ່າຢູ່ເມືອງແອດຂອງພວກເຮົາເນາະ. ບັນດາທ່ານກໍຄືຊິຮູ້ກັນ ແລະ ຈະແຈ້ງ ຕອນນີ້ນາງສາວເຮົາໄດ້ຕອບໄປແລ້ວເນາະ. ບາງທ່ານກໍຊິບໍ່ຮູ້ວ່າມີຊົນເຜົ່າໃດແດ່ຢູ່ເມືອງແອດນະ. ອັນນີ້ຈະແຈ້ງເລີຍເນາະ ມີທີ່ນ້ອງໄດ້ເວົ້າໄປ. ແຕ່ລະຊົນເຜົ່າມີເປັນຄວາມວັດທະນະທຳການນຸ່ງຖືເນາະ ທີ່ວ່າແຕກຕ່າງກັນເລັກໆນ້ອຍໆເນາະ. ແຕ່ວ່າມີນ້ຳໃຈ ຄວາມຮັກແພງ ຄວາມສາມັກຄີ ເປັນນ້ຳໜຶ່ງໃຈດຽວເນາະ ລະຫວ່າງບັນດາເຜົ່າ. ພົບກັບຜູ້ເຂົ້າປະກວດໝາຍເລກທີ 21 ນາງສົມຜິວ ຮະ ແມ່ນບໍ່? ຂໍໂທດ ຂໍໂທດ ໝາຍເລກທີ 23 ເນາະ ນາງກຳເບຍ ລາວເຢຍຈາ ຊົນເຜົ່າມົ້ງ ບ້ານພຽງຢາງ ໂຮງຮຽນ ມສ ແອດ ສົ່ງເຂົ້າປະກວດ. ສຳລັບຄຳຖາມ ນ້ອງຈົກໄດ້ ໝາຍເລກທີຫົກ ແຫຼ່ງທ່ອງທ່ຽວຂອງເມືອງແອດມີຊື່ວ່າແນວໃດແດ່? ຂໍຂອບໃຈສຳລັບຄຳຖາມ. ກ່ອນອື່ນຂໍຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ. ແຫຼ່ງທ່ອງທ່ຽວຂອງເມືອງແອດມີ ປ່າວັນສະຫງວນ, ປ່າວັນສະຫງວນ, ຜາໝອກ, ວັດສີຄູນເມືອງ. ຄັກໆເນາະ ອີກຄັ້ງໜຶ່ງເນາະ. ແຫຼ່ງທ່ອງທ່ຽວຂອງເມືອງແອດມີຊື່ວ່າແນວໃດແດ່? ປ່າວັນສະຫງວນ, ແກ້ງລິດ, ຜາໝອກ, ວັດສີຄູນເມືອງ. ຂໍຂອບໃຈ. ຂໍສຽງຕົບມືໃຫ້ນ້ອງ. ສຸດຍອດ ສຸດຍອດເລີຍເນາະ. ໃຫ້ໂອກາດເຖິງສອງຄັ້ງເນາະ ສຳລັບນ້ອງທີ່ວ່າຜິດພາດ. ຈະວ່າຈະເປັນນາງສາວ ບໍ່ວ່າຈະເປັນນັກຮ້ອງ. ອັນນີ້ກໍໃນນາມຊົນເຜົ່າມົ້ງເນາະ ທີ່ວ່າຢູ່ໃນເມືອງແອດຂອງພວກເຮົາເນາະ ເຈົ້າ ກໍສາມາດມີສ່ວນເຂົ້າຮ່ວມກິດຈະກຳ ແລະກໍມີຄວາມງາມ ມີຄວາມເປັນວັດທະນະທຳຂອງພີ່ນ້ອງບັນດາເຜົ່າມົ້ງເນາະ. ອັນນີ້ກໍເປັນຮີດຄອງປະເພນີຂອງພີ່ນ້ອງບັນດາເຜົ່າເມືອງແອດເຮົາ. ພົບກັບຜູ້ເຂົ້າປະກວດໝາຍເລກທີ 24 ນາງສາຍຝົນ ໄຊຍະພອນ ຊົນເຜົ່າໄຕດຳ ບ້ານແທ່ນຫຼວງ ມສ ຊຽງຄູນ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົງໄດ້ ໄດ້ແກ່ຄຳຖາມໝາຍເລກ 11 ວັນສ້າງຕັ້ງແມ່ຍິງສາກົນ ແມ່ນວັນທີ ເດືອນ ປີໃດ? ໂດຍ ຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ ວັນທີ 8 ເດືອນ 3 ປີ 1999. ເອົາອີກຄັ້ງໜຶ່ງເນາະ. ວັນສ້າງຕັ້ງແມ່ຍິງສາກົນ ແມ່ນວັນທີ ເດືອນ ປີໃດ? ໂດຍ ຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ, ນ້ອງຂໍຕອບ ວັນທີ 20 ເດືອນ 7 ປີ 1955. ຂໍຂອບໃຈ. ຂໍສຽງຕົບມື ຂໍສຽງຕົບມື. ແມ່ນບໍ່ພີ່ນ້ອງ ແມ່ນບໍ່? ຈາກບ້ານແທ່ນຫຼວງເນາະ ໂຮງຮຽນ ມສ ຊຽງຄູນ ເປັນຜູ້ສົ່ງເຂົ້າປະກວດມາໃນຊຸດຊົນເຜົ່າໄຕດຳ ແລະກະພ້ອມດ້ວຍຄວາມເປັນວັດທະນະທຳຂອງບັນດາເຜົ່າໄຕດຳຂອງພວກເຮົາເນາະ ໄດ້ເປັນທີ່ເອກອ້າງທະນົງໃຈໃຫ້ກັບຊາວເມືອງແອດຂອງພວກເຮົາ ແລະກະພ້ອມດ້ວຍຊາວໂລກ ໄດ້ເຫັນໄດ້ຮູ້ປະຈັກຕາເນາະ ກ່ຽວກັບຄວາມເປັນວັດທະນະທຳຂອງພີ່ນ້ອງບັນດາເຜົ່າເມືອງແອດເນາະ. ເຈົ້າ ອັນນີ້ກໍເປັນທີ່ພາກພູມໃຈຂອງແຂກຕ່າງດ້າວທ່າຕ່າງແດນ ທີ່ວ່າຢາກມາທ່ຽວມາຊົມເມືອງແອດຂອງພວກເຮົາເນາະ ກໍມີປະຫວັດຄວາມເປັນມາຫຼາຍໆສິ່ງຫຼາຍໆຢ່າງ. ພົບກັບຜູ້ເຂົ້າປະກວດໝາຍເລກທີ 26 ນາງຕິກຕາ ພາພອນ ຊົນເຜົ່າໄຕດຳ ບ້ານນາຮີ ໂຮງຮຽນ ມສ ຊຽງຄູນ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ໝາຍເລກທີ 15 ໃນນາມນ້ອງເອງ ຈະມີວິທີປຸກລະດົມມວນຊົນພາຍໃນເມືອງແອດ ໃຫ້ຮັກສາສິ່ງແວດລ້ອມຄືແນວໃດ? ຮຽນຄະນະກຳມະການ ແລະ ທ່ານແຂກທຸກທ່ານ, ນ້ອງຂໍຕອບ ຈະເຊີນຊວນ ເອົາ ຄັກໆ ທົບທວນອີກເທື່ອໜຶ່ງເນາະ. ໃນນາມນ້ອງເອງຈະມີວິທີປຸກລະດົມມວນຊົນພາຍໃນເມືອງແອດ ໃຫ້ຮັກສາສິ່ງແວດລ້ອມຄືແນວໃດ? ໂດຍ ຂໍຂອບໃຈ. ເຈົ້າ ເນາະ ຂໍສຽງຕົບມືໃຫ້ນ້ອງແດ່. ພົບກັບຜູ້ເຂົ້າປະກວດໝາຍເລກທີ 29 ນາງຄຳໄຊ ພວນບົວພັນ ຊົນເຜົ່າໄຕດຳ ບ້ານລ່ອງຫອຍ ມສ ແອດ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ຄຳຖາມໝາຍເລກທີ 19 ໃນປັດຈຸບັນເນາະ ພວກນ້ອງເປັນນັກຮຽນນັກສຶກສາ ຈະຍົກສູງຄຸນນະພາບການສຶກສາແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນບັນດາຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ, ນ້ອງຂໍຕອບ. ໃນນາມນ້ອງເອງເປັນນັກຮຽນນັກສຶກສາ, ນ້ອງຈະຍົກສູງຄຸນນະພາບໃນການຮຽນການສຶກສາ ເຊັ່ນ ຮຽນນຳຄູບາອາຈານ, ຮຽນນຳຫ້ອງສະໝຸດ ແລະ ຊອກຄົ້ນຫານຳອິນເຕີເນັດ. ຂໍຂອບໃຈ. ຂໍສຽງຕົບມືໃຫ້ນ້ອງແດ່. ພົບກັບຜູ້ເຂົ້າປະກວດໝາຍເລກທີ 30 ນາງຈິດຕາ ສົມສະໄໝ ຊົນເຜົ່າລາວລຸ່ມ ເມືອງແອດ ໂຮງຮຽນ ມສ ແອດ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ຄຳຖາມໝາຍເລກທີ 5 ທ່ານເຈົ້າເມືອງເມືອງແອດ ຄົນປັດຈຸບັນ ມີຊື່ ແລະ ນາມສະກຸນວ່າແນວໃດ? ເປັນຜູ້ທີເທົ່າໃດຂອງເມືອງ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນຂໍຮຽນມາຍັງບັນດາທ່ານແຂກທີ່ມີກຽດທຸກໆທ່ານ ແລະ ກຳມະການທີ່ເຄົາລົບ ແລະ ນັບຖື. ນ້ອງຂໍຕອບ, ເຈົ້າເມືອງຄົນປັດຈຸບັນຂອງເມືອງແອດແມ່ນທ່ານ ທອງສຸກ ສົມພາວັນ ເປັນຜູ້ທີເຈັດຂອງເມືອງແອດ. ຂໍຂອບໃຈ. ຂໍສຽງຕົບມື. ພົບກັບຜູ້ເຂົ້າປະກວດໝາຍເລກທີ 31 ນາງແຕນພິນ ມາໃນຊົນເຜົ່າອີມຽນ ບ້ານພຽງລູ ໂຮງຮຽນ ມສ ຊຽງຄູນ ເປັນຜູ້ສົ່ງເຂົ້າປະກວດ. ຳຖາມທີ່ນ້ອງຈົກໄດ້ ໄດ້ແກ່ຄຳຖາມໝາຍເລກທີ 8 ນັບແຕ່ມື້ສ້າງຕັ້ງເມືອງແອດເປັນຕົ້ນມາເຖິງປັດຈຸບັນຄົບຮອບຈັກປີ? ຂອບໃຈສຳລັບ ຂອບໃຈສຳລັບຄຳຖາມ. ກ່ອນອື່ນໝົດ, ຮຽນຄະນະກຳມະການ ແລະ ແຂກຜູ້ທີ່ມີກຽດທຸກໆທ່ານ, ນ້ອງຂໍຕອບ ຄົບຮອບ 22 ປີ. ຂໍຂອບໃຈ. ຂໍສຽງຕົບມືໃຫ້ແດ່. ໝາຍເລກທີ 31 ນະ ກະໃນນາມຊົນເຜົ່າອີ່ມຽນ ກະເປັນຊົນເຜົ່າໜຶ່ງເນາະ ທີ່ວ່າມີຄວາມເປັນປະຫວັດສາດຂອງຊົນເຜົ່າ ກະຄືວັດທະນະທຳ ຮີດຄອງປະເພນີຂອງພີ່ນ້ອງບັນດາເຜົ່າຊົນເຜົ່າອີ່ມຽນ ທີ່ວ່າຢູ່ໃນເມືອງແອດຂອງພວກເຮົາເນາະ. ຕໍ່ໄປພົບກັບຜູ້ເຂົ້າປະກວດໝາຍເລກທີ 33 ນາງເຊັງລວງ ແຊຈ້າວ ຊົນເຜົ່າອີ່ມຽນ ບ້ານນາເງິນ ມສ ແອດ ສົ່ງເຂົ້າປະກວດ. ຄຳຖາມທີ່ນ້ອງຈົກໄດ້ ໄດ້ແກ່ຄຳຖາມໝາຍເລກທີ 14 ທ່າແຮງການພັດທະນາເມືອງແອດແມ່ນດ້ານໃດ? ໂດຍຂໍຂອບໃຈສຳລັບຄຳຖາມ, ຮຽນຄະນະກຳມະການ ແລະ ແຂກຜູ້ມີກຽດທຸກໆທ່ານ, ນ້ອງຂໍຕອບ ດ້ານການປູກຝັງລ້ຽງສັດ ແລະ ທັດສະນະ ແລະ ຫັດຖະກຳ ສົ່ງອອກເປັນສິນຄ້າ. ຂໍຂອບໃຈ. ຂໍສຽງຕົບມືແດ່. ກະເປັນອີກນ້ອງໜຶ່ງເນາະ ທີ່ວ່າໃນຊົນເຜົ່າອີ່ມຽນ ທີ່ວ່ານອນຢູ່ໃນເມືອງແອດຂອງພວກເຮົາເນາະ ກະເປັນນາງສາວຜູ້ໜຶ່ງເນາະ ທີ່ວ່າມາໃນນາມຊົນເຜົ່າອີ່ມຽນລ້ວນໆເລີຍເນາະ ສະແດງເຖິງຄວາມເປັນວັດທະນະທຳຂອງພີ່ນ້ອງເຜົ່າອີ່ມຽນຂອງພວກເຮົາຢູ່ໃນເມືອງແອດເນາະ. ເຈົ້າ ປັດຈຸບັນ ແຕ່ຕົ້ນຈົນເຖິງປັດຈຸບັນເນາະ ຍັງຮັກສາມູນເຊື້ອວັດທະນະທຳ ການປາກເວົ້າ ແລະ ຮີດຄອງປະເພນີການນຸ່ງຖືເນາະ. ອັນນີ້ແມ່ນເປັນທີ່ພໍໃຈເນາະ ເປັນທີ່ດີໃຈ ດີອົກດີໃຈເນາະ ຂອງຊາວເມືອງແອດຂອງພວກເຮົາ ທີ່ໄດ້ເຫັນຄວາມເປັນວັດທະນະທຳຂອງນາງສາວບັນດາເຜົ່າຂອງພວກເຮົາທັງ 21 ນ້ອງເນາະ ແລະກະປະກອບດ້ວຍທຸກໆຊົນເຜົ່າທີ່ຢູ່ໃນເມືອງແອດເນາະ. ຂໍສຽງຕົບມືດັງໆໃຫ້ນ້ອງ 21 ນ້ອງເນາະ ຈາກທຸກໆຊົນ ຫຼາຍໆຊົນເຜົ່າທີ່ມີຄວາມສາມາດ ມີພອນສະຫວັນເນາະ ສາມາດຕອບຄຳຖາມ ແລະກະປາກົດໂສມອີກເທື່ອໜຶ່ງ ເພື່ອຜ່ານສາຍຫູສາຍຕາຂອງຄະນະກຳມະການໃຫ້ຕັດສິນ ໃຫ້ນ້ອງເປັນຕົວແທນ ຕົວແບບຂອງນາງສາວບັນດາເຜົ່າເມືອງແອດຂອງພວກເຮົາເນາະ. ຕອນນີ້ຂໍເຊີນນ້ອງເຮົາອອກ ລົງພັກຜ່ອນເນາະ ເພື່ອລໍຖ້າຄະນະກຳມະການເຮົາຕັດສິນ. ເຈົ້າ ເຊີນ. ເປັນຈັ່ງໃດພີ່ນ້ອງ ງາມບໍ່? ສຸດຍອດເນາະ. ເຈົ້າ ຕອນນີ້ເຊີນນາງສາວຂຶ້ນປາກົດຕົວອີກເທື່ອໜຶ່ງເນາະ ເທິງເວທີເນາະ. ເຊີນທັງ 10 ນ້ອງເລີຍ ເຊີນ. ຂໍສຽງຕົບມືດັງໆໆໆ. ຄັ້ງສຸດທ້າຍແລ້ວພີ່ນ້ອງ ທີ່ວ່າພວກເຮົາໃຊ້ຊີວິດຮ່ວມກັນ 4 ມື້ເນາະ ກະມີຄົນຮັກ ມີຮອຍຍິ້ມ ມີສຽງຫົວ ແລ້ວກະມີນ້ຳໃຈ ແລ້ວກະທີມງານຂອງເຮົາ ຂອບອົກຂອບໃຈທີ່ວ່າພໍ່ແມ່ພີ່ນ້ອງເຮົາ ກະຄືນ້ອງ ເຊີນນ້ອງສາວເນາະ ທີ່ວ່າໄດ້ໃຫ້ການຕ້ອນຮັບ ຢື້ຢາມຖາມຂ່າວ ກິນເຂົ້າເຊົາເຮືອນເນາະ. ອັນນີ້ເປັນນ້ຳຈິດນ້ຳໃຈ ຮີດຄອງປະເພນີຂອງພີ່ນ້ອງເມືອງແອດ. ອັນນີ້ນະສຸດຍອດເນາະ ກ່ຽວກັບຄວາມ ບໍ່ວ່າຈະເປັນທາງດ້ານບັນດາເຜົ່າທຸກໆຊົນເຜົ່າເນາະ. ໂດຍ ຂຶ້ນສອງແຖວກໍໄດ້ເນາະ. ອ້າຍແພງມະນີ ຂໍໂທດເດີ ຂໍໂທດທຸກໆນ້ອງ. ຄັນບໍ່ອ່ານ ຄັນບໍ່ເວົ້າ ເພິ່ນກໍວ່າໃຫ້ເວົ້າເນາະ ປະຊາຊົນກໍໄດ້ ເພິ່ນວ່າເວົ້າມື້ນີ້ວ່າຊັ້ນ ຢາກພັກເພິ່ນກໍບໍ່ໃຫ້ພັກ. ໃຫ້ເວົ້າ ເວົ້າກໍຈຳເປັນຕ້ອງໄດ້ເວົ້າເນາະ. ຄົບແລ້ວບໍ່ເນາະ? ສາວນ້ອງລະບໍ ຄົບແລ້ວບໍ່ເນາະ ຕອນນີ້ ຄົບແລ້ວບໍ່? ບໍ່ເປັນການຊັກຊ້າເສຍເວລາເນາະ ອ້າຍແພງມະນີຈະຂໍອະນຸຍາດນຳຄະນະກຳມະການເນາະ ກໍຄືທັງທ່ານເຈົ້າເມືອງ ທ່ານຮອງເຈົ້າເມືອງ ຫົວໜ້າຫ້ອງການຖະແຫຼງຂ່າວ ແລ້ວກໍພ້ອມດ້ວຍທຸກໆອົງການຈັດຕັ້ງເນາະ ທີ່ເຂົ້າມາຮ່ວມເປັນກຽດໃນງານສິລິມົງຄຸນຄ່ຳຄືນມື້ນີ້. ອ້າຍແພງມະນີຂໍອະນຸຍາດອ່ານ 10 ນາງສາວ ຜູ້ທີ່ວ່າໄດ້ຮັບການຄັດເລືອກຈາກຄະນະກຳມະການໃນຄັ້ງນີ້ເນາະ. ຂໍເຊີນກະລຸນາຫຍັບຂຶ້ນມາທາງໜ້າເນາະ. ອ້າຍແພງມະນີອ່ານຊື່ນຳເບີ ກໍເຊີນເລີຍ. ຜູ້ທີ່ໄດ້ເຂົ້າຮອບ 10 ນ້ອງ ໃນຮອບຊິງຊະນະເລີດເນາະ. ຜູ້ທີໜຶ່ງ ໄດ້ແກ່ນາງສົມໄພ 10 ນ້ອງເທົ່ານັ້ນເນາະ. ເຈົ້າເນາະ ຂໍດົນຕີເດີ້. ຜູ້ທີສອງໄດ້ແກ່ ສຳລັບ 10 ນ້ອງ ຈາກການຄັດເລືອກຂອງຄະນະກຳມະການແບບຫົວໝູນ ຄັດໄດ້ສ່ຳນີ້ວ່າຊິຊາ ໄດ້ແກ່ນາງສາວຄຳແພງ. ຜູ້ທີສາມ ແມ່ນແລ້ວເນາະ ຜູ້ທີສາມ ໄດ້ເຂົ້າຮອບ 10 ນ້ອງ ສຳລັບຮອບນີ້ຈາກຄະນະກຳມະການ ໄດ້ແກ່ນາງສາວໄມວັນ ພົມຄຳດີ. ສຳລັບຜູ້ໄດ້ເຂົ້າຮອບ 10 ນ້ອງ ໃນຮອບຊິງຊະນະເລີດ 10 ນ້ອງນີ້ ໄດ້ແກ່ນາງສາວຜູ້ທີສີ່ ໄດ້ແກ່ນາງສາວນ້ຳເຜິ້ງ. ສີ່ແລ້ວເນາະ. ຜູ້ທີຫ້າ ໄດ້ແກ່ນາງສາວ ມາຂຽນອັນນີ້ນະ ຄືບໍ່ເຄີຍເຫັນນະ ຊື່ແນວນີ້ ມາເບິ່ງ ຂໍໂທດເດີ. ຄັນຊິອ່ານກໍຢ້ານຜິດເນາະ ຫາກວ່າລະ ບໍ່ເຄີຍເຫັນ. ຜູ້ທີຫ້າ ໄດ້ແກ່ນາງສາວສົມຜິວ ແພງບຸນມາ. ຜູ້ທີຫົກ ຈາກການຄັດເລືອກຂອງຄະນະກຳມະການເນາະ ໄດ້ແກ່ນາງສາວຈິດຕາ ສົມສະໄໝ. ສຳລັບຜູ້ທີເຈັດ ໃນການປະກວດຄັ້ງນີ້ເນາະ 10 ນ້ອງ ໄດ້ແກ່ນາງສາວສົມຫວັງ ມອນພະຈັນ. ເຈົ້າເນາະ ເຈັດນ້ອງແລ້ວ. ສຳລັບຜູ້ທີແປດ ໄດ້ແກ່ນາງສາວປາລີ ວິໄລພອນ. ຍັງອີກສອງນ້ອງແມ່ນບໍ່? ສອງ ສີ່ ຫົກ ແປດ ແລ້ວຍັງອີກສອງ ບາດນີ້ ພັກກ່ອນບໍ່ພີ່ນ້ອງ? ໃຈເຕັ້ນເວີຍ. ຂໍພັກໄດ້ບໍ່ເນາະພີ່ນ້ອງ? ພັກໄດ້ບໍ່? ໂອ້ຍເນາະ ຈະແມ່ນຊາດເນາະ ພິລຶກອາແທ້ວ່າ ຂໍພັກກໍບໍ່ໄດ້ ເມື່ອຍກໍບໍ່ໄດ້ພັກເນາະ. ຜູ້ທີເກົ້າ ໄດ້ແກ່ນາງສາວແສງຫຼວງ ແຊເຈົ້າ. ໂອ້ຍ ຊິເປັນວິນແທ້ບາດນີ້ ເປັນລົມແທ້ລະບາດນີ້ນະ. ສຳລັບຜູ້ທີ 10 ຈາກການຄັດເລືອກຂອງຄະນະກຳມະການ ໄດ້ແກ່ນາງມະລິ ພົມວິຫານ. 10 ນ້ອງເທົ່ານັ້ນເນາະ ຈາກຄະນະກຳມະການເຮົາໄດ້ລວບລວມຄະແນນ ແລ້ວກະພ້ອມດ້ວຍໃຊ້ຄວາມຮູ້ຄວາມສາມາດເນາະ ພິສູດກ່ຽວກັບຄວາມງາມ ຄວາມເປັນວັດທະນະທຳ ກ່ຽວກັບເຄື່ອງນຸ່ງ ແລ້ວກະພ້ອມດ້ວຍຮີດຄອງປະເພນີ 10 ນາງສາວເນາະ. ຂໍສຽງຕົບມືດັງໆ ພີ່ນ້ອງ ດັງໆ ດັງໆ. ແລ້ວກໍຂໍສະແດງຄວາມຂອບອົກຂອບໃຈເນາະ ນຳນ້ອງໆເຮົາຜູ້ທີ່ວ່າບໍ່ໄດ້ເຂົ້າຮອບເນາະ ກໍຖືວ່າເປັນປະສົບການເນາະ. ຂໍຂອບອົກຂອບໃຈຫຼາຍໆເນາະ. ເຊີນນ້ອງພັກຜ່ອນເດີ. ພວກເຈົ້າຢ່າຟ້າວ ຢືນກ່ອນ ແນວໃດກໍງາມແລ້ວ ຢືນຢູ່ຫັ້ນລະ ຍິ້ມ ຍິ້ມອວດໄປໂລດ ໃຫ້ເຂົາເຈົ້າໄດ້ເບິ່ງເນາະ ທັງທົ່ວໂລກໄດ້ເບິ່ງຄວາມງາມ ຄວາມເປັນວັດທະນະທຳ ສຳລັບ 10 ນ້ອງເຮົາເນາະ. ຫຍັບຄືນໜ້ອຍໜຶ່ງບາດນີ້ ຫຍັບຄືນທາງຫຼັງໜ້ອຍໜຶ່ງເນາະ. ຊິເອົາຕອນນີ້ເລີຍເນາະ ເອົາຕອນນີ້ເລີຍບໍ່ ພີ່ນ້ອງ ພ້ອມບໍ່? ພັກກໍບໍ່ໃຫ້ພັກເນາະ ກະຈັ່ງແມ່ນຊາດບາດນີ້. ເຈົ້າເນາະ ຕອນນີ້ເຖິງເວລານາທີແລ້ວເນາະ ພີ່ນ້ອງເຮົາຈະໄດ້ເບິ່ງ ຈະໄດ້ເຫັນ ຈະໄດ້ຊົມພ້ອມໆກັນ ພ້ອມດ້ວຍຊາວໂລກ ຄວາມງາມ ຄວາມເປັນວັດທະນະທຳຂອງພີ່ນ້ອງບັນດາເຜົ່າເມືອງແອດຂອງພວກເຮົາ ຜູ້ທີ່ວ່າຈະໄດ້ຮັບລາງວັນຊະນະເລີດ ກໍຮອບດ້ານວ່າຊີ້ຊະ ບໍ່ວ່າຈະເປັນທາງດ້ານຄວາມງາມ ຄວາມເປັນວັດທະນະທຳ ຮີດຄອງປະເພນີ. ແພງມະນີຈະຂໍອ່ານຜູ້ທີ່ໄດ້ຮັບລາງວັນຊົມເຊີຍກ່ອນເນາະ. ຖ້າວ່າແພງອ່ານແລ້ວກໍຍ່າງອອກມາທາງໜ້າເນາະ. ຜູ້ທີ່ວ່າໄດ້ຮັບລາງວັນຊົມເຊີຍຜູ້ທີໜຶ່ງໄດ້ແກ່ນາງສາວ ຄືມີແທ້ ນາງສາວ ນາງສາວ ຂໍສຽງ ຂໍສຽງ ເອີຍ ນາງສາວສົມໄພ ເອົາ ເຊີນທາງໜ້າເນາະ. ຜູ້ທີ່ໄດ້ຮັບລາງວັນຊົມເຊີຍຜູ້ທີສອງໄດ້ແກ່ນາງສາວ ນາງສາວຄຳແພງ. ນະ ສອງລາງວັນແລ້ວ. ຜູ້ທີສາມ ລາງວັນຊົມເຊີຍ ໄດ້ແກ່ນາງ ໄມ້ວັນ ພົມຄຳດີ. ຜູ້ທີ່ໄດ້ຮັບລາງວັນຊົມເຊີຍຜູ້ທີສີ່ ໄດ້ແກ່ນາງນ້ຳເຜິ້ງ. ສຳລັບຜູ້ທີ່ໄດ້ຮັບລາງວັນຊົມເຊີຍຜູ້ທີຫ້າ ໄດ້ແກ່ນາງສາວສົມຜິວ ແພງບຸນມາ. ສຳລັບຜູ້ທີ່ໄດ້ຮັບລາງວັນຊົມເຊີຍຜູ້ທີຫົກ ໄດ້ແກ່ ນາງຈິດຕາ ສົມສະໄໝ. ໂອ້ ຜູ້ທີ່ຮັບລາງວັນຊົມເຊີຍຜູ້ທີເຈັດ ຜູ້ທີເຈັດ ສຳລັບລາງວັນຊົມເຊີຍມັນເປັນຜູ້ສຸດທ້າຍເນາະ ໄດ້ແກ່ນາງສາວ ສົມຫວັງ ມອນພະຈັນ. ເນາະ ເອົາ ຫຍັບເຂົ້າຫາກັນເດີ ພວກເຈົ້າທັງສາມ ຫຍັບເຂົ້າຫາກັນ ວ່າລົມກັນໄດ້ເນາະຕອນນີ້. ສຳລັບຜູ້ມອບລາງວັນຊົມເຊີຍເຈັດລາງວັນເນາະ ເປັນກຽດ ມອບໂດຍທ່ານນາງພັດ ວາວັນມໍ ວັນນໍເນາະ ປະທານສະຫະພັນແມ່ຍິງເມືອງແອດເນາະ ເຊີນ ຂໍສຽງຕົບມືເດີ ເປັນກຽດໃຫ້ທາງທ່ານປະທານສະຫະພັນແມ່ຍິງເມືອງແອດຂອງພວກເຮົາເນາະ. ຕົບມືເດີ ເປັນຈັງຫວະ ຈັງຫວະເນາະ. ຂໍຮອບເນາະ ຖ່າຍຮູບເດີ ພ້ອມກັບນາງສາວທັງເຈັດນ້ອງ. ໃຫ້ເອື້ອຍໄປ ເຈົ້າ ຫຍັບໄປເດີ ມັນຊິເຫັນອ້າຍ. ໂອ້ຍ ດີບໍ່ໄດ້ລະ. ຂໍສຽງຕົບມືເດີພີ່ນ້ອງ ຢ່າມ້ຽມຫຼາຍເນາະ. ຂໍຂອບໃຈເດີ ທັງຫົວໜ້າສະຫະພັນແມ່ຍິງ ທີ່ໄດ້ເປັນກຽດຂຶ້ນມາມອບລາງວັນຊົມເຊີຍເນາະ ເຈັດນາງສາວ. ເຈົ້າ ເອົາ ເຊີນນາງສາວຜູ້ໄດ້ຮັບລາງວັນຊົມເຊີຍເນາະ ລົງພັກຜ່ອນໄດ້ເນາະ. ຂອບໃຈ. ພີ່ນ້ອງເຮົາ ເປັນຈັ່ງໃດ? ຂໍສຽງຕົບມືໃຫ້ສາມນາງສາວເດີ. ຕອນນີ້ເນາະ ອ້າຍແພງມາດີຮູ້ສຶກວ່າບໍ່ສະບາຍເນາະ. ມື້ອື່ນເຊົ້າເນາະ ຊິເອົາປະກາດຜົນທັງສາມນາງສາວໃຫ້ພີ່ນ້ອງເຮົາໄດ້ເບິ່ງພ້ອມໆກັນເນາະ. ສຳລັບມື້ນີ້ຂໍໂທດຫຼາຍໆເດີ ໄດ້ບໍ່? ເອົາ ສືບຕໍ່ເລີຍເນາະ ກັບທັງສາມນາງສາວ ຜູ້ໃດຈະໄດ້ຮັບຕຳແໜ່ງມົງກຸດ ແລະກໍພ້ອມດ້ວຍສາຍສະພາຍເງິນສົດ ໃນການປະກວດນາງສາວບັນດາເຜົ່າສຳລັບຄັ້ງນີ້ ປີ 2019 ຂອງເມືອງແອດເຮົາເນາະ ໄດ້ຈັດຂຶ້ນ. ອ້າຍແພງ ມື້ນີ້ຈະຂໍອ່ານຜູ້ໄດ້ຮັບຕຳແໜ່ງທີສາມກ່ອນເນາະ. ຜູ້ທີ່ໄດ້ຮັບຕຳແໜ່ງທີສາມ ກໍຄືລາງວັນທີສາມເນາະ ຂອງການປະກວດນາງສາວບັນດາເຜົ່າເມືອງແອດຂອງພວກເຮົາ ໄດ້ແກ່ນາງສາວ ສຳລັບລາງວັນທີສາມ ງານປະກວດນາງສາວບັນດາເຜົ່າຄັ້ງນີ້ ໄດ້ແກ່ນາງສາວຕາລີ ວິໄລພອນ ລາງວັນທີສາມເນາະ. ຍັງສອງ ຍັງສອງ ເຮົາບາດນີ້ວ່າຈັ່ງໃດກັນ ລົມກັນເດີພວກເຈົ້າເນາະ. ອ້າຍແພງມະນີຊິອ່ານຜູ້ຕໍ່ໄປເນາະ ແມ່ນຜູ້ທີ່ວ່າໄດ້ຮັບຕຳແໜ່ງທີສອງເນາະ. ຜູ້ທີ່ບໍ່ໄດ້ອ່ານ ແປວ່າຕົກຮອບຄືກັບນ້ອງວັງກີ້ຫັ້ນແຫຼະເນາະ. ຜູ້ໄດ້ຮັບຕຳແໜ່ງລາງວັນທີສອງຂອງນາງສາວບັນດາເຜົ່າເມືອງແອດ ໄດ້ແກ່ນາງສາວ ໃຈເຕັ້ນບໍ່? ໄດ້ແກ່ນາງສາວແສງຫຼວງ ແສງຫຼວງ. ສຳລັບຕົວແທນຂອງນາງສາວບັນດາເຜົ່າ ກໍຄືນາງສາວງາມຂອງເມືອງແອດຂອງພວກເຮົາ ປີ 2019 ຈາກຄະນະກຳມະການເນາະ ແລະກະຈາກການຕັດສິນຂອງຄະແນນໂຫວດ ຄະແນນເຊຍ ຈາກສຽງເຊຍ ສຽງໂຫ່ ຈາກພໍ່ແມ່ພີ່ນ້ອງເຂດເມືອງແອດຂອງພວກເຮົາເນາະ ໄດ້ຮັບລາງວັນທີໜຶ່ງ ໄດ້ແກ່ນາງສາວມະລິ ພົມວິກຽນ. ຂໍສຽງຕົບມືດັງໆ. ເຈົ້າເນາະ ນີ້ ສະບາຍໃຈລະຕິ ບາດນີ້ພີ່ນ້ອງເຮົານອນຫຼັບລະຕິ ບາດນີ້ກິນເຂົ້າແຊບລະຕິ. ສຳລັບຜູ້ມອບລາງວັນເນາະ ເປັນກຽດຂຶ້ນມອບລາງວັນທີສາມ ເຊີນທ່ານ ແອ ວົງແສງຄຳ ຫົວໜ້າຫ້ອງການຖະແຫຼງຂ່າວເນາະ ເປັນກຽດຂຶ້ນມອບລາງວັນທີສາມເນາະ. ເຊີນ ຢ່າຟ້າວເມືອເດີພີ່ນ້ອງ ຍັງມີການປະກວດຕໍ່ອີກ. ຈະໄດ້ຕຳແໜ່ງທີສາມເນາະ ກໍຖືວ່ານ້ອງຍັງເປັນສ່ວນໜຶ່ງຂອງເມືອງແອດຂອງພວກເຮົາເນາະ ເຈົ້າເນາະ. ເປັນນາງສາວຕົວແບບຕົວຢ່າງຂອງເມືອງແອດເນາະ ທັງສາມຈະມີສ່ວນຮັບຜິດຊອບກ່ຽວກັບວຽກງານຕ່າງໆຂອງເມືອງເຮົາທີ່ໄດ້ຈັດຂຶ້ນ ໂດຍສະເພາະກໍແມ່ນເພື່ອເປັນການຄະນະຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກເມືອງຂອງພວກເຮົາຈະໄດ້ຈັດຂຶ້ນໄວໆນີ້. ນ້ອງທັງສາມຍັງມີສ່ວນ ມີໜ້າທີ່ເຜີຍແຜ່ສົ່ງເສີມວັດທະນະທຳ ຮີດຄອງປະເພນີຂອງບັນດາເຜົ່າເມືອງແອດຂອງພວກເຮົາໃຫ້ຊາວໂລກໄດ້ຮູ້ໄດ້ເຫັນ. ເປັນກຽດມອບລາງວັນທີສອງ ໃຫ້ກັບນາງສາວຕົວແທນຂອງບັນດາເຜົ່າ ໂດຍທ່ານ ວັນເພັດ ສີບຸນແສງ ຮອງເຈົ້າເມືອງເມືອງແອດເນາະ ເຊີນ. ຮະ ອັນທີສາມໄປຈາກຝັ່ງນັ້ນ ຂໍໂທດ. ເຫັນແລ້ວບໍ່ພີ່ນ້ອງ? ຕົວແທນນາງສາວຂອງພີ່ນ້ອງເມືອງແອດ ຂອງລູກຂອງຫຼານ ຂອງນ້ອງຂອງນຸ່ງເມືອງແອດຂອງພວກເຮົາເນາະ ນອກຈາກຈະມີຄວາມງາມເທົ່າທຽມກັບເຂດອື່ນ ແຂວງອື່ນ ປະເທດອື່ນ ຍັງມີຄວາມຮູ້ຄວາມສາມາດ ຄວາມເປັນວັດທະນະທຳ ເປັນທີ່ເອກອ້າງທະນົງໃຈຂອງຄົນເມືອງແອດ ຊາວເມືອງແອດ ເປັນໜ້າພາກພູມໃຈເນາະ. ຂໍໃຫ້ນ້ອງໆເຮົາຈົ່ງສືບສານຕຳນານຄວາມເປັນວັດທະນະທຳຕໍ່ໆໄປເນາະ ເພື່ອເປັນການຮັກສາມູນມໍລະດົກອັນລ້ຳຄ່າຂອງພີ່ນ້ອງບັນດາເຜົ່າເມືອງແອດຂອງພວກເຮົາ. ທາງທີມງານຂອງພວກເຮົາຂໍຂອບອົກຂອບໃຈເນາະ ແຕ່ມື້ເລີ່ມຕົ້ນຈົນເຖິງປັດຈຸບັນ ທີ່ວ່າໄດ້ມາໃຊ້ຊີວິດຢູ່ກັບພໍ່ແມ່ພີ່ນ້ອງເຮົາແບບຄອບຄົວ ແບບຄວາມຮັກແພງ ໄດ້ຮັບຄວາມອົບອຸ່ນຈາກພໍ່ແມ່ພີ່ນ້ອງ ກໍຄືການທັກທາຍສະບາຍດີ ຖາມຂ່າວ ຖາມຄາວ ກິນເຂົ້າເຊົາເຮືອນເນາະ. ເຊີນຕົບມືພີ່ນ້ອງ ເປັນກຽດພິເສດສຸດໆນະ ສຳລັບລາງວັນທີໜຶ່ງ ຂໍຖືເປັນກຽດເຊີນທ່ານ ທອງສຸກ ສົມພາວັນ ເຈົ້າເມືອງເມືອງແອດເນາະ ເປັນກຽດຂຶ້ນມອບມົງກຸດລາງວັນຊະນະເລີດ ພ້ອມດ້ວຍສາຍສະພາຍ ແລ້ວກໍພ້ອມດ້ວຍເງິນສົດລາງວັນເນາະ ໃຫ້ກັບນາງສາວມາລີ ພົງວິຂຽນເນາະ. ຂໍສຽງຕົບມືດັງໆ. ຈ້າ ໂອ້ ຂໍໄດ້ແລ້ວ ຂໍໄດ້ແລ້ວບາດນີ້ ຂອບໃຈເດີ. ຮະ ໂອ້ ຂອບໃຈເດີ ຂໍໄດ້ແລ້ວພີ່ນ້ອງ. ສ້າງພາບ ສ້າງພາບ ງາມບໍ່ພີ່ນ້ອງ ງາມບໍ່? ສາວເມືອງແອດ ງາມບໍ່? ມາ ສຽງຕົບມືດັງໆ ພີ່ນ້ອງ. ຂໍເຊີນຄະນະກຳມະການ ແລະກະທຸກໆທ່ານເນາະ ກະຄືທັງພາກສ່ວນ ທຸກໆພາກສ່ວນເນາະ ຂຶ້ນຖ່າຍຮູບກັບນາງສາວເນາະ ເປັນທີ່ລະລຶກເນາະ ເຊີນເນາະ ທັງທ່ານຮອງເຈົ້າເມືອງ ແລະກະທ່ານຫົວໜ້າຫ້ອງການຖະແຫຼງຂ່າວເນາະ ແລະກະທັງສະຫະພັນແມ່ຍິງ ເຊີນເດີເນາະ ຂຶ້ນຖ່າຍຮູບເນາະ ຕອນນີ້ ຂະຫຍັບເຂົ້າເນາະ ແລະກະເຊີນນາງສາວເຮົາເນາະ ຂຶ້ນ ຖ້າວ່າເນາະ ຂຶ້ນມາ ຄະນະກຳມະການ ເຈົ້າເນາະ ເຊີນກຳມະການທຸກໆທ່ານເນາະ ທີ່ວ່າໄດ້ໃຊ້ເວລາ ແລະກະໃຊ້ຄວາມຮູ້ຄວາມສາມາດ ເພື່ອເປັນການຕັດສິນຄະແນນໃຫ້ກັບນາງສາວເຮົາ.